ພໍໃຈໃນສິ່ງທີ່ເຮົາມີ, ຍິນດີໃນສິ່ງທີ່ເຮົາໄດ້. ຂໍຈະເລີນພອນອອກຕົນຍາດໂຍມທັງຫຼາຍ. ນີ້ກໍເປັນສາລາທີ່ພະອາຈານໄດ້ໃຫ້ນາຍຊ່າງລົງມືເຮັດລົງມືທຳ 4 ມື້ສຳເລັດ. ປາດໂທ້ ໄວຂະໜາດ ນາຍຊ່າງເຮັດນະ 4 ມື້ໜຶ່ງສຳເລັດ. ປາດໂທ້ ອອກຕົນຍາດໂຍມເອີຍ ບໍ່ຢາກຈະເຊື່ອເນາະ ແຕ່ກະຕ້ອງເຊື່ອ. ເພາະວ່າຫຍັງ? ນາຍຊ່າງເພິ່ນເຮັດທັງເວັນທັງຄືນ 4 ມື້ໜຶ່ງໄດ້ສຳເລັດນະ. ໂອ້ ຫຼັງຄົງຫຼັງຄານີ້ 4 ມື້ສຳເລັດ ໜ້າອັດສະຈັນແທ້ໆ. ຫຼັງຄາໃຫຍ່ບໍ່ໃຫຍ່ໜຶ່ງ 4 ມື້ໜຶ່ງ ປາດໂທ້. ອັນນີ້ຈະແມ່ນທີມຊ່າງເວີກເນາະ ທີມເວີກໄດ໋ນີ້ນະ. ອັນນີ້ກໍຕຽມງານມື້ກະຖິນເນາະ ກະຖິນປີນີ້ເດີ ພະອາຈານຈະເປັນປີທຳອິດຂອງວັດເນາະ. ກະຖິນປີນີ້ເປັນປີທີໜຶ່ງຂອງວັດພະອາຈານເນາະ. ພະອາຈານກໍຊິໄດ້ຈັດແບບລຽບງ່າຍ ລຽບງ່າຍ ພະອາຈານກໍຊິບໍ່ຈັດໃຫຍ່. ໂຕະນີ້ພະອາຈານກໍໃຫ້ບໍ່ເອົາມາໂຕະນະ ໂຕະຕັ້ງແບບອັນນັ້ນນະ ເພາະວ່າຫຍັງ ຊິໄດ້ປະຢັດງົບເນາະ. ເພາະວ່າກະຖິນນີ້ພະອາຈານກໍເນັ້ນເລື່ອງຜ້າເດີ. ກະຖິນນີ້ພະອາຈານຈະຂໍເນັ້ນເລື່ອງຜ້າເນາະ ຜ້າໄຕຈີວອນ ເພາະວ່າລູກໂຍລູກເນນຢູ່ວັດພະອາຈານຫຼາຍອົງ. ພະອາຈານຈະຂໍເນັ້ນຜ້າໄຕຈີວອນ ຜູ້ໃດຢາກຈະມາຖວາຍຜ້າໄຕຈີວອນມາເດີ. ນີ້ ອັນນີ້ກໍຈະໃຫ້ເຈົ້າພົງເຈົ້າພາບນີ້ນັ່ງກັບພື້ນ ພະອາຈານຈະບໍ່ໃຫ້ນັ່ງຕັ່ງ ແລ້ວກໍຊິໃຫ້ພະເຈົ້າພະສົງ ພະສົງອົງຄະເຈົ້າກໍຊິນັ່ງລຽງໆນີ້. ອັນນີ້ກຳລັງຕົກແຕ່ງ ຊິເອົາພະພຸດທະເຈົ້າມາໃສ່ ເອົາພະພຸດທະຮູບມາໃສ່ເນາະ ພະພຸດທະຮູບອົງດຳຫັ້ນລະມາໃສ່ນີ້ນະ. ກຳລັງຕົກຕອກຕົກແຕ່ງໃຫ້ສວຍສົດງົດງາມ. ອັນນີ້ກໍຊິໄດ້ຕົກແຕ່ງໃຫ້ທຳມະດາ ທຳມະດາ ແບບລຽບງ່າຍ ລຽບງ່າຍເນາະ. ນີ້ກໍເຈົ້າພົງເຈົ້າພາບກໍໃຫ້ນັ່ງລຽງໆນີ້ນະ. ສ່ວນຂ້າງລ່າງ ຂ້າງລ່າງກໍຊິເອົາຕັ່ງນ້ອຍມາລຽງໆຢູ່ນີ້. ສ່ວນທາງດ້ານນີ້ກໍຊິໄດ້ຈັດສ່ວນໃຫ້ເໝາະສົມຫັ້ນລະ. ເອົາເດີ ວັນທີ 25 ເນາະ ຜູ້ໃດຢາກຈະມາຖວາຍຜ້າກະຖິນເນາະ ກໍສາມາດມາໄດ້ເດີ ໂຍມພໍ່ໂຍມແມ່ໂຍມພີ່ເດີ. ຂໍຮຽນເຊີນຈະເລີນພອນເນາະ. ສາທຸ ສາທຸ. ກະຖິນເອີ້ນວ່າຜ້າ ສ່ວນປັດຈຸປັດໄຈສ້າງສາພັດທະນາວັດ. ສາທຸ. ຂອບມົກຂອບໃຈທຸກກຳລັງໃຈອອກຕົນຍາດໂຍມເນາະ. ຖ້າຕິດຕາມຮັບຊົມເດີ ຄລິບຕໍ່ໄປ ຄລິບຕໍ່ໄປ ໄລຟ໌ຕໍ່ໄປ ຊິໄດ້ເຫັນບັນຍາກາດການສ້າງການສາ. ນີ້ ດ້ານนู้ນກໍຊິເອົາໃຫ້ຄົນທີ່ມາສວດມົນຖືສິນປະຕິບັດທຳ. ນີ້ລະ ອອກຕົນຍາດໂຍມເອີຍ ໄດ້ເຮັດໄດ້ທຳ ໄດ້ສ້າງໄດ້ສາ ພັດທະນາເນາະ ວັດວາພະພຸດທະສາສະໜາໃຫ້ເປັນບ່ອນທີ່ເພິ່ງທາງຈິດທາງໃຈໄດ໋. ນີ້ໆ ອັນນັ້ນກໍກຳລັງຕົກຕອກຕົກແຕ່ງໃຫ້ເສັດໃຫ້ແລ້ວ. ອັນນີ້ເອົາໄວ້ໃຫ້ລູກໂຈລູກເນນມາທ່ອງມາຮຽນໜັງສືຢູ່ນີ້. ນີ້ ຖ້າໄອ້ໂຈຮຽນກໍ ໂອ້ ຄັກໆໆ ນີ້ ນະໂມຕັດສະ ພະຄະວະໂຕ. ນາຍຊ່າງເພິ່ນເຮັດທັງເວັນທັງຄືນໄດ໋. ໂອ້ ຄັກໆໆ ເນາະ ເຮີ້ຍເນາະ. ກຳລັງປູກະເບື້ອງ ກຳລັງປູກະໂຫຼ ນີ້ ສາທຸ. ອ້າວ ຝາກເປັນກຳລັງຈິດກຳລັງໃຈເດີ ຄະນະສາຍບຸນສາຍຍາດຕິທຳ ມາຮ່ວມຖວາຍຜ້າກະຖິນນຳກັນເດີ ມື້ວັນທີ 25 ເນາະ.